ຊິພາມາເບິ່ງຊີວິດແຕ່ລະມື້ຂອງເຮົາເນາະ ການທີ່ມາໃຊ້ຊີວິດໃນເມືອງໃຫຍ່ປະເທດໄທ. ພີ່ນ້ອງເຮົາກະສອງຄົນກະມາຫາເງິນຢູ່ທີ່ປະເທດໄທ ແລະກະເຮົາກໍເຊື່ອວ່າກະມີຄົນລາວຫຼາຍຄົນຫຼາຍຄູ່ເນາະ ທີ່ມາທຳງານຢູ່ທີ່ປະເທດໄທ. ພີ່ນ້ອງ ຊີວິດໃນເມືອງໃຫຍ່ມັນກະຊິປະມານນີ້ແຫຼະເນາະ. ຍາມມື້ເຊົ້າມາເຮົາກະຕຽມກິນເຂົ້າກິນນ້ຳ ເພື່ອທີ່ຈະມີແຮງອອກໄປສູ້ ເພື່ອທີ່ຈະມີແຮງອອກໄປທຳງານໄປຫາເງິນ ພີ່ນ້ອງ ເພື່ອຄົນທາງບ້ານ ແລະກະເພື່ອອະນາຄົດເນາະ. ຍອມຮັບວ່າໃນຍຸກສະໄໝນີ້ບໍ່ມີເງິນມັນກະຢູ່ບໍ່ໄດ້ເນາະ. ຫຼາຍໆຄົນຫຼາຍໆຄູ່ທີ່ແບບດີ້ນລົນກັນມາສູ້ງານມາຫາເງິນກະເພາະເງິນນີ້ແຫຼະ ພີ່ນ້ອງເນາະ. ເພາະວ່າໃນປັດຈຸບັນນີ້ເນາະ ເງິນຄືປັດໄຈແລກທີ່ເຮັດໃຫ້ເຮົາແບບວ່າດຳລົງຊີວິດຢູ່ໄດ້ເນາະ. ຖ້າບໍ່ມີເງິນເຮົາກະບໍ່ສາມາດທີ່ຈະໃຊ້ຊີວິດໄດ້ແບບຊີ້ນະ ເພາະວ່າເງິນຄືທຸກຢ່າງເນາະ. ເງິນກະຄືແຂ້ງຄືຂາ ບໍ່ມີເງິນກະເຮັດຫຍັງບໍ່ໄດ້ເນາະ. ທີ່ທຸກຄົນແບບວ່າຍອມຈາກບ້ານ ຍອມລຳບາກ ຍອມທີ່ຈະແບບວ່າ ແບບຖິ້ມທຸກຢ່າງຢູ່ບ້ານເຮົາຊີ້ນະ ຄວາມສຸກບໍ່ ນູ້ນນີ້ນັ້ນ. ເພາະວ່າຄວາມສຸກນີ້ ຢູ່ໃສມັນກະບໍ່ຄືບ້ານເຮົາເນາະ. ຍອມຮັບວ່າຢູ່ບ້ານເຮົາມັນມີຄວາມສຸກໃດ໋ພີ່ນ້ອງ ແຕ່ວ່າໃນຍຸກສະໄໝນີ້ມັນປ່ຽນໄປຫຼາຍເນາະ. ຄວາມສຸກມັນກະຕ້ອງມີເງິນເທົ່ານັ້ນ. ໃນຍຸກສະໄໝນີ້ເຮົາກະຈຳເປັນຕ້ອງດີ້ນລົນມາຫາ. ເຮົາກະເຊື່ອວ່າຫຼາຍຄົນກະເປັນຄືກັນແຫຼະພີ່ນ້ອງເນາະ. ບາງທີມັນກະມີແດ່ຄິດຮອດບ້ານ ຄິດຮອດຫຍັງແບບຊີ້ນະ. ມັນກະເປັນທຳມະດາຂອງການຈາກບ້ານຈາກຄອບຄົວເນາະ. ກະເປັນກຳລັງໃຈໃຫ້ຫຼາຍໆຄົນຫຼາຍໆຄູ່ ສູ້ໆເດີ.